ວ່າສັ່ນສະເທືອນເປັນວົງກວ້າງ. ຫຼາຍເຂດໃນນະຄອນຫຼວງວຽງຈັນເອງກໍຖືວ່າຮູ້ສຶກເຖິງແຮງສັ່ນສະເທືອນຢູ່ທີ່ພື້ນ, ໂດຍສະເພາະແມ່ນຜູ້ທີ່ວ່າຢູ່ຕຶກສູງ, ບັນດາໂຄມໄຟທີ່ວ່າຫ້ອຍຢູ່ຕາມເພດານ ໄດ້ມີການສັ່ນສະເທືອນເລັກນ້ອຍ. ບາງຄົນຄິດວ່າຕົວເອງເປັນວິນ, ເຊິ່ງວ່າແຮງສັ່ນສະເທືອນດັ່ງກ່າວ ຄາດວ່າອາດເກີດມາຈາກທາງແຜ່ນດິນໄຫວໃນປະເທດມຽນມາ, ເພາະວ່າມີແຮງສັ່ນສະເທືອນຂະໜາດ 7.7 ຣິກເຕີ ໃນເວລາປະມານ 13 ໂມງ 20 ນາທີ. ແຕ່ວ່ານີ້ມາເບິ່ງຢູ່ທີ່ປະເທດໄທນີ້ເຈົ້າທ່ານຜູ້ຊົມ, ໂອ້ ໜັກແຮງ, ເບິ່ງຕຶກຖະຫຼົ່ມລົງເລີຍ. ເວລາເກີດເຫດນີ້ປະມານເວລາຢູ່ທີ່ 1 ໂມງ 30 ນາທີ ຫຼືວ່າຊັ້ນກໍ 2 ໂມງຍັງນີ້ລະເຈົ້າທ່ານຜູ້ຊົມ, ໃນມື້ນີ້ວັນທີ 28 ມີນາ 2025 ຕອນທ່ຽງເລີຍເຈົ້າທ່ານຜູ້ຊົມ, ປະມານ 1 ໂມງຫາ 2 ໂມງນີ້ ໄດ້ເກີດເຫດແຜ່ນດິນໄຫວຢູ່ທີ່ປະເທດໄທ ຄືເຫັນນຳກັນນີ້ເຈົ້າທ່ານຜູ້ຊົມ, ຖືວ່າ ໂອ້ ໜັກໜ່ວງພໍສົມຄວນ ຈົນວ່າເກີດໃຫ້ຕຶກຖະຫຼົ່ມລົງມາ. ຫຼາຍພື້ນທີ່ກໍຖືວ່າໄດ້ຮັບຜົນກະທົບຢ່າງຫຼວງຫຼາຍ. ນີ້ເຮົາເບິ່ງຕາມພາບເນາະ, ມັນກໍມີຫຼາຍຄລິບ ຫຼາຍຈຸດ ຫຼາຍໝ່ອງ. ສະນັ້ນ ເບິ່ງໄປນຳກັນນີ້ເຈົ້າທ່ານຜູ້ຊົມ. ນີ້ໃນນາທີທີ່ຜູ້ບັນທຶກພາບໄວ້ໄດ້ເນາະ, ໃນຂະນະທີ່ຂັບລົດຢູ່ນີ້ກໍເຫັນວ່າມີບາງຕຶກນີ້ກໍນ້ຳເຟືອດອອກມາຈາກຕຶກອາຄານ. ນີ້ຄືເຮົາເຫັນນຳກັນຕອນນີ້ ມັນຖືວ່າແຜ່ນດິນໄຫວຄັ້ງຮຸນແຮງກໍວ່າໄດ້. ນີ້ ບາງຕຶກເນາະ ກໍຖະຫຼົ່ມລົງມາ. ກໍຈະຕ້ອງສະແດງຄວາມເສຍໃຈນຳເດີ ສຳລັບໃຜທີ່ໄດ້ຮັບຄວາມເດືອດຮ້ອນໃນຄັ້ງນີ້. ເບິ່ງແມ່ເຈົ້າທ່ານຜູ້ຊົມ, ຜູ້ຄົນແລ່ນເອົາຊີວິດ ເພື່ອເອົາຊີວິດລອດເນາະ. ແຮງສັ່ນສະເທືອນຈົນມາເຖິງນະຄອນວຽງຈັນເຮົາຄືກັນ. ວຽງຈັນກະຮັບຮູ້ໄດ້ເຖິງແຜ່ນດິນໄຫວ. ນີ້ອີກເປັນບາງຄລິບເຈົ້າທ່ານຜູ້ຊົມ, ຜູ້ຄົນກະຖືວ່າໄດ້ພາກັນອອກຈາກຕຶກອາຄານ ແລະກະຕຶກທີ່ນ້ຳລົງມານີ້ກະເປັນຕຶກທີ່ຄ່ອນຂ້າງສູງເຊັ່ນດຽວກັນ. ເຈົ້າ ນີ້ກະເປັນບາງໂຊນ ບາງຊ່ວງ ຜູ້ທີ່ບັນທຶກພາບເຫດການ ເຫດແຜ່ນດິນໄຫວ ນ້ຳອອກຈາກຕຶກເລີຍ. ນີ້ອີກເປັນໜຶ່ງຄລິບທີ່ຜູ້ຄົນອອກຈາກຕຶກອາຄານ ຖືວ່າກະມີເພື່ອຄວາມປອດໄພເນາະເຈົ້າ. ໂອ້ ຖືວ່າເຫດການນີ້ ຈົນວ່າມີຕຶກຖະຫຼົ່ມ ກະຖືວ່າເປັນເຫດການໜຶ່ງທີ່ຄ່ອນຂ້າງວ່າແຮງສົມຄວນ. ເຈົ້າ ເຮົາກະລວບລວມຄລິບທັງຢູ່ທີ່ປະເທດລາວເຮົາເອງ ແລະກະຢູ່ທີ່ປະເທດໄທ ເກີດເຫດແຜ່ນດິນໄຫວໃນມື້ວັນທີ 28 ມີນາ 2025. ຂໍສະແດງຄວາມເສຍໃຈໃນຜູ້ທີ່ໄດ້ຮັບຄວາມເດືອດຮ້ອນໃນຄັ້ງນີ້ເນາະ ທີ່ວ່າໄດ້ຮັບຜົນກະທົບ ແລະກະຕ້ອງຂໍຂອບໃຈນຳເຈົ້າຂອງຄລິບທຸກທ່ານດ້ວຍ. ມາເບິ່ງຂໍ້ມູນຈາກຄົມຊັດລຶກອອນລາຍ ທີ່ໄດ້ເປີດເຜີຍໃຫ້ຮູ້ວ່າ ໃນວັນທີ 28 ມີນາ 2025 ຕຶກໂຕທີ່ມັນຖະຫຼົ່ມຢູ່ໄທນະ ຍ້ອນແຜ່ນດິນໄຫວຢູ່ປະເທດມຽນມາ ແມ່ນຕຶກທີ່ສຳນັກງານສູງ 30 ຊັ້ນ, ມູນຄ່າການກໍ່ສ້າງ 2,136 ລ້ານບາດ ໃນພື້ນທີ່ 11 ໄຮ່, ໃກ້ເຂດຕະຫຼາດນັດຈະຕຸຈັກ ແລະ MRT ກຳແພງເພັດ ຕິດກັບສະຖານີບາງຊື່ ຢູ່ນະຄອນຫຼວງບາງກອກ ປະເທດໄທ. ນີ້ແມ່ນຂໍ້ມູນຈາກທາງຄົມຊັດລຶກ ໄດ້ບອກໃຫ້ຮູ້ກ່ຽວກັບຕຶກອາຄານທີ່ຖະຫຼົ່ມລົງມາ. ຈະມາເບິ່ງຕາມການລາຍງານຈາກບ້ານເຮົາ, ຕາມການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ແລະ ກະມີເດຍລາວ ຂອງ ສປປ ລາວ ກ່ຽວກັບການເກີດເຫດແຜ່ນດິນໄຫວຢູ່ທີ່ເມືອງມັນດາເດ ປະເທດມຽນມາ. ຕາມການປະສານນຳກົມອຸຕຸນິຍົມ ແມ່ນມີການເກີດແຜ່ນດິນໄຫວສອງຄັ້ງ. ຄັ້ງທີໜຶ່ງມີຄວາມແຮງ 7.7 ແລະ ຄັ້ງທີສອງແມ່ນມີຄວາມແຮງ 6.4 ເວັກເຕີ. ປັດຈຸບັນ ກົມກ່ຽວຂ້ອງກຳລັງຕິດຕາມ ແລະ ຈະມີການລາຍງານຢ່າງເປັນທາງການອີກເທື່ອໜຶ່ງ. ນີ້ແມ່ນເປັນຂໍ້ມູນຈາກທາງບ້ານເຮົາ. ເຈົ້າ ສ່ວນຄລິບເຫດການນີ້ທີ່ມາຈາກມຽນມານາວ ກໍໄດ້ໂພສລົງໃຫ້ຮູ້ວ່າ ເຫດການທີ່ສະໜາມບິນສາກົນມັນດາເລ ປະເທດມຽນມາ ຈາກເຫດແຜ່ນດິນໄຫວຄັ້ງຮ້າຍແຮງໃນມື້ວັນທີ 28 ມີນາ 2025 ໃນເວລາປະມານ 13 ໂມງ 20 ນາທີ. ນີ້ຢູ່ທີ່ສະໜາມບິນເດີເຈົ້າ, ເຮົາເບິ່ງເຫັນໄດ້ວ່າຜູ້ຄົນນີ້ກະພາກັນແລ່ນອອກມາຈາກໃນສະໜາມບິນ ແລະ ມາຢູ່ທີ່ຣັນເວ. ເບິ່ງຄົນຈຳນວນຫຼວງຫຼາຍເນາະເຈົ້າທ່ານຜູ້ຊົມ, ໃນຂະນະທີ່ເກີດເຫດແຜ່ນດິນໄຫວຢູ່ຫັ້ນ ແມ່ນຜູ້ໂດຍສານເອງກໍຖືວ່າຢູ່ໃນສະໜາມບິນຫັ້ນນະ. ແຕ່ວ່າພໍເກີດເຫດ ແມ່ນເພິ່ນກໍໄດ້ສັ່ງອົບພະຍົບອອກມານອກອາຄານສະໜາມບິນ. ໃນເວລາ 13 ໂມງກັບ 20 ນາທີ ສະໜາມບິນສາກົນມັນດາເລ ປະເທດມຽນມາ. ນີ້ທາງເບື້ອງໃນ ເບິ່ງສະພາບຄວາມເສຍຫາຍໃນຕອນທີ່ເກີດເຫດ ແລ້ວກໍຜູ້ຄົນກໍກຳລັງເລັ່ງອົບພະຍົບອອກ. ເບິ່ງເພດານເນາະ ມຸ່ນມັງພັງທະລາຍເພລົງມາ. ໃນບ່ອນຈຸດຜູ້ໂດຍສານລໍຖ້າ ຜູ້ຄົນກໍແຕກຕື່ນແລ່ນກັນ ຊຸນລະວຸນ. ຖືວ່າເປັນພາບເຫດການທີ່ບໍ່ຄ່ອຍໄດ້ເຫັນຕະຫຼອດພໍປານໃດໃດ ເລື່ອງແບບນີ້ນີ້ກໍຖືວ່າເປັນຄວາມຮຸນແຮງສົມຄວນ. ເຈົ້າ ບັດນີ້ເຮົາກໍມາເບິ່ງອີກຢູ່ຈຸດໜຶ່ງຂອງທາງສະພາບຂົວຢູ່ມັນດາເລ ປະເທດມຽນມາ ທີ່ວ່າໄດ້ຫັກພັງລົງຈາກແຮງແຜ່ນດິນໄຫວໃນມື້ວັນທີ 28 ມີນາ 2025. ເຈົ້າ ນີ້ອີກໜຶ່ງຂໍ້ມູນຈາກທາງທ່ານ ສຸລິອຸດົງ ສຸນນະລາ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ເພິ່ນກໍເປີດເຜີຍໃຫ້ຮູ້ວ່າ ໃນຕອນບ່າຍຂອງມື້ວັນທີ 28 ມີນາ 2025 ໄດ້ເກີດແຜ່ນດິນໄຫວທີ່ມີຄວາມແຮງ 7.7 ຣິກເຕີ ໄດ້ເກີດຂຶ້ນຢູ່ທີ່ທາງພາກຕາເວັນຕົກສຽງເໜືອຂອງປະເທດມຽນມາ ເຊິ່ງໄດ້ຮັບຄວາມສັ່ນສະເທືອນທົ່ວຫຼາຍເມືອງ ທີ່ທາງພາກເໜືອຂອງປະເທດມຽນມາ. ອົງການສຳຫຼວດທໍລະນີວິທະຍາຂອງສະຫະລັດອາເມລິກາລາຍງານວ່າ ແຜ່ນດິນໄຫວນີ້ມີຄວາມແຮງ 7.7 ຣິກເຕີ ໂດຍຈຸດສູນກາງຂອງແຜ່ນດິນໄຫວແມ່ນຕັ້ງຢູ່ໃກ້ກັບເມືອງແຊັກຈຽງ ເມືອງແຊັກຈຽງ ໄປທາງຕາເວັນອອກສຽງໃຕ້ປະມານ 10 ໄມ ແລະ ຫ່າງຈາກເມືອງມັນດາເລໄປທາງຕາເວັນອອກສຽງໃຕ້ປະມານ 10.7 ກິໂລແມັດ. ເຂດດັ່ງກ່າວໄດ້ຮັບຜົນກະທົບຢ່າງໜັກໜ່ວງຈາກການປະທະກັນທາງດ້ານພົນລະເຮືອນ ທີ່ວ່າຍັງຄົງຄ້າງລະຫວ່າງກຸ່ມຕໍ່ຕ້ານ ແລະ ກຳລັງທະຫານລັດຖະບານ. ສ່ວນຂ່າວທາງ Post Today ຂອງປະເທດໄທ ກໍອອກມາລາຍງານຕື່ມວ່າ ວັນທີ 28 ເດືອນມີນາ 2025 ເຈົ້າໜ້າທີ່ກ່ຽວຂ້ອງເລັ່ງໃຫ້ການຊ່ວຍເຫຼືອຜູ້ທີ່ລອດຊີວິດ ແລະ ກໍກອບກູ້ຜູ້ທີ່ເສຍຊີວິດ. ຄາດວ່າມີກຳມະກອນກໍ່ສ້າງຫຼາຍກວ່າ 50 ຄົນ ຈາກເຫດການແຜ່ນດິນໄຫວ ເຮັດໃຫ້ຕຶກສຳນັກງານກວດເງິນແຜ່ນດິນໄຫວແຫ່ງໃໝ່ຢູ່ນະຄອນຫຼວງບາງກອກຂອງປະເທດໄທໄດ້ຮັບຄວາມເສຍຫາຍຢ່າງໜັກ.